ສະບາຍດີເນາະ ຈະມາເຮັດຮູບທີ່ເດີນໄດ້ແບບນີ້ໃຫ້ເບິ່ງເນາະ. ກ່ອນອື່ນເຂົ້າມາທີ່ ChatGPT ແລ້ວກະພ້ອມດ້ວຍແອັດພາບຂຶ້ນມາ ແລ້ວກະເຕີມດ້ວຍພ້ອມຄຳສັ່ງແບບນີ້ເນາະ ແລ້ວກະກົດສົ່ງໃຫ້ ChatGPT ເຈນຮູບອອກມາເນາະ. ໄວຊ້າຂຶ້ນກັບເນັດຂອງແຕ່ລະຄົນເນາະ. ຫຼັງຈາກທີ່ເຮົາສັ່ງຄຳສັ່ງໄປປະມານນີ້ເນາະ, ພາສາອັງກິດກໍໄດ້ ພາສາໄທກໍໄດ້ເນາະ. ອັນນີ້ລອງເປັນພາສາໄທເນາະ ເພາະວ່າມັນຈະລະອຽດດີກວ່າພາສາລາວເຮົາເນາະ. ຫຼັງຈາກນັ້ນ AI ກໍຈະໃຊ້ເວລາ creating image may take a moment ລໍສັກຄູ່ເພິ່ນວ່າ ຫຼືວ່າລໍນິດໜ້ອຍເນາະ ລໍເຈນຮູບອອກມາ ຫຼືວ່າ create ຮູບອອກມາຕາມທີ່ຄຳສັ່ງຂອງເຮົາ. ຫຼາຍຄົນກໍຈະໄປປັບແຕ່ງຕາມຄວາມຕ້ອງການຂອງຕົວເອງເນາະ, ຢາກຈະແຕ່ງແບບໃດ, ຢາກຈະໃຫ້ສີຫຍັງ, ຢາກຈະໃຫ້ມີຫຍັງແດ່, ເຄື່ອງອຸປະກອນຕ່າງໆ ເພື່ອນຳໄປໃສ່ເວັບທີ່ສ້າງວິດີໂອເນາະ. ຫຼັງຈາກນັ້ນເຮົາໄດ້ມາແລ້ວ ເຮົາກໍດາວໂຫຼດ, ດາວໂຫຼດປຶບ ແລ້ວ AI ທີ່ແນະນຳມື້ນີ້ກໍມີ Kling AI ກັບ Pixverse ເນາະ. ແຕ່ວ່າ Kling AI ເຮົາໃສ່ຄະແນນໝົດລະ ເພາະວ່າເຮົາໃສ່ຟຣີ. ຊິໄປລອງ Pixverse ເນາະ, Pixverse ກໍໄດ້ ແຕ່ວ່າຫາກບໍ່ງາມທໍ່ Kling AI ເນາະ. ລອງ Pixverse ເບິ່ງ. ຫຼັງຈາກເຮົາເຂົ້າໄປທີ່ Pixverse ແລ້ວ ເຮົາກໍໄປແອັດເອົາຮູບທີ່ເຮົາເຈນໄປເມື່ອກີ້ຫັ້ນຂຶ້ນມາ ແລ້ວກໍຕາມດ້ວຍພ້ອມຄຳສັ່ງເປັນພາສາອັງກິດເນາະ. ເຮົາວາງພ້ອມພາສາອັງກິດທີ່ສັ່ງໃຫ້ AI ເດີນລັກສະນະແບບໃດເນາະ, ເຮົາກໍວາງພ້ອມໃສ່. ຫຼັງຈາກນັ້ນເນາະ ເພິ່ນຈະໃຫ້ 60 ຄະແນນຕໍ່ວັນເນາະ. ເຮົາເຈນປຶບ ມັນຈະໝົດເລີຍແຫຼະ 60 ນີ້ ຫາຍວັບເນາະ 60 ຄະແນນ. ແລ້ວກໍລໍ AI ເຈນອອກມາໜ້ອຍໜຶ່ງເນາະ, ຂຶ້ນກັບເນັດເນາະໂຕນີ້. ຫຼັງຈາກທີ່ລໍ AI ເຈນອອກມາ ມັນຈະໄດ້ວິດີໂອແບບນີ້ເນາະ. ເຮົາຄລິກເຂົ້າໄປ ຄລິກເຂົ້າໄປເບິ່ງໄດ້ເນາະ. ເມື່ອເຮົາຄລິກເຂົ້າມາປຶບເນາະ ມັນຈະມີແບບນີ້ເນາະ, ມັນຈະຕົວຢ່າງໃຫ້ເຮົາແບບນີ້ ແລ້ວກໍພ້ອມດ້ວຍດາວໂຫຼດເນາະ. ເຮົາຈະດາວໂຫຼດແບບມີລາຍນ້ຳບໍ ແບບບໍ່ມີລາຍນ້ຳບໍ? ຄັນບໍ່ມີລາຍນ້ຳຕ້ອງເສຍເງິນເນາະ. ຫຼັງຈາກເຮົາໂຫຼດມາ ເຮົາໂຫຼດມາ ກໍຈະເປັນວິດີໂອປະມານນີ້ເນາະ ຍ່າງອອກມາ ແຕ່ກໍບໍ່ງາມທໍ່ເຮົາໄປເຮັດໃນ Kling AI ເນາະ. ຮູບກໍຈະປະມານນີ້ເນາະ. ຂໍຂອບໃຈທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ.